ຮໂລ ເຈົ້າ ສະບາຍດີ ມາພົບກັນອີກແລ້ວ. ກ່ອນອື່ນຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ແລະທ່ານຈະບໍ່ພາດ ແລະຂໍ້ມູນເພີ່ມເຕີມເຂົ້າທີ່ຢູທູບ ພິມຄຳວ່າ MK ສະຕູດິໂອເນາະ ແລະເຮົາຈະເຫັນຄລິບອື່ນເນາະ ທີ່ເປັນສາລະໜ້າຮູ້ໃຫ້ແດ່ທ່ານ ອາດຈະມີຜົນປະໂຫຍດເນາະ. ຄລິບນີ້ຈະໃຫ້ຄວາມຮູ້ບາງຢ່າງ ວິທີຕັ້ງຄ່າເຟສບຸກ ເພື່ອບໍ່ໃຫ້ຜູ້ອື່ນຮູ້ວ່າເຮົາຍັງອອນລາຍ ຫຼືໃຊ້ງານຢູ່ເນາະ ເຊິ່ງຈະເປັນສີຂຽວ. ດັ່ງນັ້ນມາຮູ້ກັນເລີຍ. ກ່ອນອື່ນຄລິກທີ່ເຟສບຸກຂອງເຮົາເອງເນາະ ແລະເຮົາຈະເຫັນໜ້າຕ່າງປະມານນີ້ເນາະ. ຕໍ່ໄປເຮົາຈະເຫັນສາມຂີດ ຄລິກເຂົ້າໄປ ແລະເຂົ້າທີ່ການຕັ້ງຄ່າ ແລະຄວາມເປັນສ່ວນຕົວ ຈິ້ມອີກເທື່ອໜຶ່ງເນາະ. ເຂົ້າທີ່ການຕັ້ງຄ່າ ຈິ້ມອີກເນາະ ແລະເຮົາຈະເຫັນປະມານນີ້ເນາະ ແລະເຮົາຈະເລື່ອນຫາສິ່ງທີ່ເຮົາຕ້ອງການເນາະ ແລະເຮົາຈະເຫັນສິ່ງທີ່ເຮົາຕ້ອງການແຫຼະ ຄືຖານະກຳລັງໃຊ້ງານຢູ່ເນາະ. ສະນັ້ນ ຜູ້ທີ່ໃຊ້ເຟສບຸກ ແຕ່ຍັງບໍ່ທັນປິດການທຳງານເນາະ ເພື່ອນໆ ຫຼືຜູ້ຕິດຕາມຈະເຫັນສີຂຽວໆໃນໂທລະສັບເຮົາເນາະ ທີ່ເຮົາຍັງອອນລາຍຢູ່. ແລະດັ່ງນັ້ນ ຖ້າເພື່ອນໆຕ້ອງການປິດ ຄລິກທີ່ສີຟ້າ ແລະຈະເຫັນວ່າຄຳວ່າຍົກເລີກກັບປິດເນາະ ແລະເຮົາຈິ້ມໄປທີ່ປິດນັ້ນເອງເນາະ. ແລະເມື່ອເຮົາປິດແລ້ວ ເມື່ອເຮົາໃຊ້ງານຄັ້ງຕໍ່ໆໄປ ເພື່ອນໆ ຫຼືຜູ້ທີ່ຕິດຕາມເຮົາເນາະ ເຂົາເຈົ້າຈະບໍ່ຮູ້ວ່າເຮົາຍັງໃຊ້ງານ ຫຼືເຂົ້າໃນເຟສບຸກຂອງເຮົາອີກເນາະ. ແຕ່ຕົວຈິງແມ່ນເຮົາໄດ້ເຂົ້າເນາະ ໄດ້ໃຊ້ເຟສຂອງເຮົາເອງຕາມປົກກະຕິ ແຕ່ເຂົາເຈົ້າຈະບໍ່ເຫັນທີ່ເຮົາໃຊ້ເນາະ. ແລະທ້າຍສຸດນີ້ ຈະຝາກໃຫ້ຕິດຕາມຄລິບທີ່ໄດ້ລົງກ່ອນໜ້ານີ້ເນາະ. ແລະທ້າຍນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອທ່ານຈະບໍ່ພາດຄລິບຕໍ່ໆໄປ.